ລັດຖະມົນຕີກະຊວງປ້ອງກັນປະເທດ ຕ້ອນຮັບການເຂົ້າຢ້ຽມຄຳນັບຂອງປະທານສະມາຄົມມິດຕະພາບກຳປູເຈຍ-ລາວ. ວັນທີ 2 ຕຸລາ 2025 ນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ພົນເອກ ນຽງພາດ ປະທານສະມາຄົມມິດຕະພາບກຳປູເຈຍ-ລາວ. ດ່ວນ ຫົວໜ້າສະມາຄົມຮ່ວມມືລາວ-ກຳປູເຈຍ ເຂົ້າຢ້ຽມຄຳນັບລັດຖະມົນຕີກະຊວງປ້ອງກັນປະເທດຂອງກອງທັບປະຊາຊົນລາວ. ທັກທາຍສະບາຍດີ FC ທຸກໆທ່ານກັນແລ້ວກັນ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານການເຄື່ອນໄຫວ ການຮ່ວມມືລະຫວ່າງສອງຊາດ ລາວ ແລະ ກຳປູເຈຍ, ກຳປູເຈຍ ແລະ ກະລາວ. ທ່ານຜູ້ຊົມ FC ແຟນຄລັບ, ດັ່ງທີ່ພວກເຮົາຮູ້ຈັກກັນດີ, ຖ້າຜູ້ໃດໄດ້ຮຽນໜັງສືປະຫວັດຊົງປະຫວັດສາດ, ຮຽນເລື່ອງອັນນ່າຕ່າງໆເນາະ, ຕັ້ງແຕ່ນ້ອຍໆພຸ້ນ ເຮົາກໍຈະຮູ້ວ່າສາມຊາດອິນໂດຈີນຂອງພວກເຮົາມີຊາດໃດແດ່, ກະຊິມີລາວ, ຫວຽດນາມ, ກຳປູເຈຍ. ສາມຊາດເຫຼົ່ານີ້ຖືກຂະໜານນາມວ່າເປັນສາມຊາດອ້າຍນ້ອງ ຕໍ່ຕ້ານ, ສູ້ຊົນ, ຜັກດັນສັດຕູໂຕດຽວກັນ, ຈຶ່ງເຮັດໃຫ້ເຮົາຈະຮູ້ເລິກໆໃນໃຈແລ້ວວ່າ ສາມຊາດຂອງພວກເຮົາຄືສາມຊາດອ້າຍນ້ອງ ປົກປ້ອງຜືນແຜ່ນດິນຂອງຕົນເອງ. ເຖິງແມ່ນວ່າໄລຍະຫຼັງໆນີ້ ການພົວພັນການຮ່ວມມືເນາະ ທັງສອງປະເທດ ລາວ-ກຳປູເຈຍ ກະບໍ່ຄ່ອຍມີອີ່ຫຍັງພົ້ນເດັ່ນ. ເພາະຫຍັງ? ຕ່າງຝ່າຍຕ່າງເປັນປະເທດທີ່ຄ່ອນຂ້າງວ່າດ້ອຍພັດທະນາໄລຍະທີ່ຜ່ານມາ. ເພາະສະນັ້ນແລ້ວ ເຮົາກະດ້ອຍ ເຂົາກະດ້ອຍ, ຕ່າງຝ່າຍຕ່າງຕ້ອງແລ່ນຫາສາຍພົວພັນ ປະເທດທີ່ມັນໃຫຍ່ກວ່າ, ປະເທດທີ່ມັນພັດທະນາກວ່າເນາະ, ແຕ່ກະບໍ່ໄດ້ລືມ, ກະບໍ່ໄດ້ໝາຍຄວາມວ່າຈະຕັດຂາດອອກຈາກກັນ, ມີການພົວພັນກັນຕະຫຼອດ. ຍາມໃດຖ້າຫາກວ່າເກີດເຫດ ກໍຈະໄດ້ຫັນໜ້າເຂົ້າມາໂອ້ເຂົ້າມາລົມກັນ. ຖ້າຍາມໃດບໍ່ມີເຫດ ຕ່າງຝ່າຍຕ່າງຕ້ອງທຳມາຫາກິນ, ສູ້ຊົນໄປຫາແຫຼ່ງທຶນ, ຫາປະເທດທີ່ລ່ຳທີ່ລວຍກວ່າ. ມັນຈຶ່ງເຮັດໃຫ້ໄລຍະຫຼັງໆນີ້ ການຮ່ວມມືລະຫວ່າງລາວ-ກຳປູເຈຍຄ່ອນຂ້າງວ່າດຣອບລົງໄປ. ເຊິ່ງມັນແຕກຕ່າງຈາກຕອນເຮົາປົດປ່ອຍໃໝ່ໆ ທ່ານຜູ້ຊົມ FC ແຟນຄລັບ. ແຕ່ວ່າບັດນີ້ ຊ່ວງນີ້ເປັນຫຍັງຈຶ່ງເຫັນທາງຝ່າຍກຳປູເຈຍເດີນທາງເຂົ້າມາຫາລາວເຮົາເນືອງນິດລຽນຕິດ? ເພາະວ່າມັນເກີດເຫດຊາຍແດນໄທ-ກຳປູເຈຍ ປັດຈຸບັນນີ້ປະທະກັນເປັນໄລຍະໆ ແລະ ບໍ່ມີທ່າທີວ່າຈະຈົບລົງ. ມັນຈຶ່ງເຮັດໃຫ້ການຮື້ຟື້ນ ຈະໄດ້ເຫັນກຳປູເຈຍເດີນທາງເຂົ້າມາຫາລາວຫຼາຍຕໍ່ຫຼາຍຄັ້ງໃນຊ່ວງໄລຍະນີ້. ລາຍລະອຽດໃຫ້ທຸກຄົນໄປຟັງຂ່າວໆນີ້ ຄລິບໆນີ້ຈາກໂທລະພາບກອງທັບ. ມັນຈະມີລາຍລະອຽດຍິບຍ່ອຍ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ພາກັນໄປຊົມພ້ອມໆກັນເລີຍ. ລັດຖະມົນຕີກະຊວງປ້ອງກັນປະເທດ ຕ້ອນຮັບການເຂົ້າຢ້ຽມຄຳນັບຂອງປະທານສະມາຄົມມິດຕະພາບກຳປູເຈຍ-ລາວ. ວັນທີ 2 ຕຸລາ 2025 ນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ພົນເອກ ນຽງພາດ ປະທານສະມາຄົມມິດຕະພາບກຳປູເຈຍ-ລາວ ແຫ່ງລາຊະອານາຈັກກຳປູເຈຍ ພ້ອມຄະນະ ເນື່ອງໃນໂອກາດທີ່ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ພົນໂທ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງປະທານສະມາຄົມມິດຕະພາບກຳປູເຈຍ-ລາວ ພ້ອມຄະນະໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນເສີມສ້າງສາຍພົວພັນ ຄວາມສາມັກຄີມິດຕະພາບຂອງສອງຊາດ, ສອງກອງທັບ ລາວ-ກຳປູເຈຍ ທີ່ມີມາແຕ່ດົນນານ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ, ພ້ອມທັງອວຍພອນໃຫ້ຄະນະຈົ່ງປະສົບຜົນສຳເລັດໃນການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ໂອກາດນີ້ ທ່ານ ພົນເອກ ນຽງພາດ ກໍໄດ້ສະແດງຄວາມຂອບໃຈຕໍ່ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ທີ່ໄດ້ໃຫ້ການຕ້ອນຮັບໃນຄັ້ງນີ້, ພ້ອມທັງຍົກໃຫ້ເຫັນປະຫວັດມູນເຊື້ອແຫ່ງການພົວພັນອັນດີງາມຂອງສອງຊາດ ກຳປູເຈຍ-ລາວ ທີ່ມີມາແຕ່ຍາວນານໃນໄລຍະຜ່ານມາ. ທັງນີ້ກໍເພື່ອເປັນການສືບຕໍ່ປະກອບສ່ວນເຂົ້າໃນການສ້າງສາຍພົວພັນ ແລະ ການຮ່ວມມືລະຫວ່າງລາຊະອານາຈັກກຳປູເຈຍ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ຂະຫຍາຍຕົວຂຶ້ນໄປເລື້ອຍໆ. ຕາມຄລິບວິດີໂອນັ້ນ ພວກເຈົ້າກໍຈະໄດ້ຟັງລະອຽດແລ້ວລະທ່ານຜູ້ຊົມເນາະ. ແລະກ່ອນ ຍ້ອນຫຼັງໄປກ່ອນໜ້ານີ້ປະມານບໍ່ຮອດເດືອນເນາະ ກະທັງສອງນະຄອນຫຼວງຫາກໍເຊັນສັນຍາກັນໃໝ່ໆໝາດໆ ຫາກໍມາປະຊຸມຮ່ວມກັນຢູ່ທາງວຽງຈັນນີ້ເນາະ ແລ້ວກໍມີການເຊັນສັນຍາກັນຫຼາຍສະບັບ. ໜຶ່ງໃນນັ້ນກໍມີເລື່ອງການຄົງການຄ້າ ການແລກປ່ຽນຂໍ້ມູນຂ່າວສານຕ່າງໆ. ຈະເຫັນໄດ້ວ່າຫັນໜ້າເຂົ້າມາຫາກັນຫຼາຍໆຢ່າງເນາະ. ຄັນເຮົາຈະຕີອີກຄວາມໝາຍໜຶ່ງ ກະອາດຈະເປັນເພາະວ່າເນາະ ອາດຈະເປັນເພາະວ່າເປັນການຕອກຢ້ຳ ເປັນການຕອກຢ້ຳວ່າລາວເຮົາຈະເປັນກາງ ໃນລະຫວ່າງການທະເລາະກັນ ການຜິດຖຽງກັນລະຫວ່າງກຳປູເຈຍ ແລະ ໄທເນາະ. ໄທກະເຫັນບໍ່ ສະໄໝກ່ອນບໍ່ເຫັນວ່າ ທາງນັ້ນກອງທັບໄທນີ້ດົນໆຈະມາເທື່ອໜຶ່ງ ແຕ່ວ່າຊ່ວງໄລຍະຫຼັງໆນີ້ນະເນາະ ໄທນີ້ກະສົ່ງຜູ້ນຳທາງດ້ານກອງທັບ ໂອ້ຍ ທ່ຽວມາຈົນວ່າຫົວຄັນໄດລາວເຮົາຈົນເຫຼື້ອມພຸ້ນແຫຼະ. ທາງກຳປູເຈຍກໍບໍ່ຍອມແພ້ ເຫັນທາງດ້ານໄທສົ່ງມາ ກຳປູເຈຍກໍສົ່ງມາເດ້. ບັດນີ້ຕ່າງຝ່າຍຕ່າງມາລຸມຈີບທາງລາວເຮົາ ຕ່າງຝ່າຍຕ່າງຢາກດຶງເຮົາໄປເປັນພັກເປັນພວກ ຫຼືວ່າຕ່າງຝ່າຍຕ່າງກໍຢາກມາຫາເຮົາ ວ່າມາໂອ້ມາລົມກັນຕອກຢ້ຳ ມາຖາມຢ້ຳວ່າເຈົ້າຈະເປັນກາງບໍ່ ເຈົ້າຈະໄປຫາຜູ້ໃດ ເຈົ້າຈະເອນອຽງໄປຈັ່ງໃດ. ເພາະສະນັ້ນແລ້ວນະ ເຮົານີ້ນະ ໃນປະເທດທີ່ເອີ້ນວ່າເປັນກາງຊະ ທາງກຳປູເຈຍກໍເປັນເພື່ອນມິດສິດສະຫາຍ ທາງປະເທດໄທຄັນຊິເວົ້າແລ້ວກໍເປັນອ້າຍນ້ອງກັນເນາະ ອ້າຍນ້ອງທາງດ້ານເຄືອຍາດໃດ ແຕ່ວ່າບໍ່ແມ່ນອ້າຍນ້ອງທາງດ້ານອຸດົມການການເມືອງ. ການເມືອງນີ້ຄົນລະຂົ້ວກັນເລີຍ. ການເມືອງຂອງພວກເຮົານີ້ເປັນອ້າຍນ້ອງລະຫວ່າງລາວ ກຳປູເຈຍ ຈີນ ຣັດເຊຍ ເຫຼົ່ານີ້ເປັນຕົ້ນ. ແຕ່ວ່າອ້າຍນ້ອງທາງດ້ານສາຍເລືອດ ຕັ້ງແຕ່ດຶກດຳບັນ ມັນກໍຕ້ອງຍົກໃຫ້ໄທ. ບາດນີ້ທາງນີ້ກໍຄືອ້າຍນ້ອງທາງສາຍເລືອດ ທາງນີ້ກໍຄືສະຫາຍທີ່ຖິ້ມກັນບໍ່ໄດ້. ເພາະສະນັ້ນແລ້ວ ໂອເຄ ລາວເຮົາກໍບໍ່ຄິດວ່າຈະໄປຊ່ວຍຝັ່ງໃດຢູ່ແລ້ວ ບໍ່ຄິດວ່າຈະໄປຊ່ວຍຂະເໝນ ບໍ່ຄິດວ່າຈະໄປຊ່ວຍໄທຢູ່ແລ້ວ ຢູ່ແບບເປັນກາງ. ແລະມັນແປກຍ້ອນຫຍັງ ທີ່ຜ່ານມານີ້ບໍ່ຄ່ອຍເຫັນ. ປົກກະຕິນີ້ຜູ້ທີ່ມາເຂົ້າຢ້ຽມຄຳນັບລັດຖະມົນຕີກະຊວງປ້ອງກັນປະເທດຂອງພວກເຮົານີ້ ລາວນີ້ບໍ່ໄດ້ມີຕຳແໜ່ງຢູ່ໃນຕົວນັ້ນ ລາວເປັນ ເຂົາເອີ້ນວ່າເປັນຫົວໜ້າສະມາຄົມມິດຕະພາບລະຫວ່າງສອງຊາດເນາະ. ແຕ່ວ່າລາວກໍເຄີຍ ໜ້າຈະເຄີຍເປັນທະຫານ ແລ້ວກໍເຄີຍຮູ້ ເຄີຍລຶ້ງ ເຄີຍແກ່ນກັນ. ບັງເອີນວ່າຊ່ວງນີ້ໄດ້ເຂົ້າມາຢ້ຽມຢາມ ເຮັດວຽກຢູ່ໃນລາວ ກໍເລີຍມີໂອກາດຂໍເຂົ້າໄປພົບປະຢ້ຽມຢາມກັນ. ມັນກໍຖືວ່າເປັນເລື່ອງປົກກະຕິ ຄັນຖ້າເຮົາຈະຄິດອີກຮູບແບບໜຶ່ງໃດ໋. ແຕ່ຖ້າຄິດອີກຮູບແບບໜຶ່ງ ເອົ້າ ໄທມາໄດ້ ຕູກໍມາໄດ້ລະວະ ເຫັນບໍ່ລະ? ລາວກໍເຂົ້າຂ້າງຕູຄືກັນ. ລັກສະນະມັນເປັນແບບນີ້ນະ ທ່ານຜູ້ຊົມ FC ແຟນຄລັບເນາະ ກໍຈະພາກັນຄິດຫຼາຍກໍແລ້ວກັນເດີ. ອັນນີ້ກໍຄືເລື່ອງລາວການເຄື່ອນໄຫວລະຫວ່າງຄວາມຮ່ວມມືລະຫວ່າງກຳປູເຈຍ ແລະກະລາວ ທ່ານຜູ້ຊົມ FC ແຟນຄລັບ. ເອົາ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ແຫຼະ ນອກເລື່ອງແດ່ຈັກໜ້ອຍໜຶ່ງ. ເອົາຂໍ້ມູນຂ່າວສານການເຄື່ອນໄຫວລະຫວ່າງທັງກຳປູເຈຍ ແລະກະລາວ ມາຝາກມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.